33 ຄົນນັ້ນ ເຫັນວ່າບໍ່ພົບເຊື້ອ. ໝາຍຄວາມວ່າໃນວັນທີ 28 ເມສາ 2020 ນັ້ນ ເຮົາບໍ່ພົບຜູ້ຕິດເຊື້ອໃໝ່. ທີ 28 ເມສາ 2020 ບໍ່ມີຜູ້ຕິດເຊື້ອໃໝ່. ນັບແຕ່ເດືອນມັງກອນຮອດວັນທີ 27 ເມສາ 2020 ໄດ້ເກັບຕົວຢ່າງທັງໝົດມາກວດຫາເຊື້ອນີ້ 1917 ຕົວຢ່າງ, ກວດພົບເຊື້ອສະສົມ 19 ຄົນ, ເປັນຕົວເລກເກົ່າ. ກໍລະນີຕິດເຊື້ອສະສົມມີແຕ່ 19 ຄົນ, ກໍຖືວ່າມາຮອດມື້ນີ້ນີ້ເປັນມື້ທີ 17 ແລ້ວ ທີ່ເຮົາບໍ່ພົບຜູ້ຕິດເຊື້ອໃໝ່ ທີ່ ສປປ ລາວ ຂອງເຮົາ 17 ມື້ແລ້ວທີ່ບໍ່ມີຜູ້ຕິດເຊື້ອໃໝ່. ສຳລັບຜູ້ສຳຜັດໃກ້ຊິດກັບຜູ້ຕິດເຊື້ອທັງໝົດ 313 ຄົນນັ້ນ ແມ່ນໄດ້ພົບກຳນົດການຕິດຕາມແລ້ວ ແລະ ທຸກຄົນກໍບໍ່ມີອາການຕິດເຊື້ອພະຍາດໂຄວິດ-19 ຖືວ່າປອດໄພແລ້ວສຳລັບ 313 ຄົນນັ້ນ. ອັນນີ້ເວົ້າເຖິງການຕິດຕາມປິ່ນປົວຄົນເຈັບຢູ່ໂຮງໝໍ ມາຮອດປັດຈຸບັນນີ້ ຄືບັນດາທ່ານຊາບແລ້ວ ເຮົາມີ 12 ຄົນທີ່ວ່າຍັງປິ່ນປົວຢູ່. ແຕ່ເປັນຂ່າວດີອັນໜຶ່ງ ທີ່ຢູ່ໂຮງໝໍແຂວງຫຼວງພະບາງ ເຊິ່ງວ່າຍັງເຫຼືອຜູ້ໜຶ່ງເປັນເພດຊາຍ ທີ່ວ່າຍັງປິ່ນປົວຢູ່ນັ້ນ ພວກເຮົາໄດ້ເກັບເອົາຕົວຢ່າງມາກວດສອງມື້ຕິດຕໍ່ກັນ ໃນໄລຍະຫ່າງ 24 ຊົ່ວໂມງ ເຫັນວ່າກວດຄັ້ງທີສອງນີ້ ກໍບໍ່ພົບເຊື້ອຢູ່ໃນຜູ້ກ່ຽວນັ້ນ. ຖືວ່າຜູ້ກ່ຽວຈະໄດ້ອອກໂຮງໝໍໄປຕິດຕາມປິ່ນປົວ ໄປຕິດຕາມອາການຢູ່ບ້ານອີກ 14 ວັນ 28 ວັນ ເພື່ອເກັບຕົວຢ່າງ. ອັນນີ້ຖືວ່າຢູ່ໂຮງໝໍແຂວງຫຼວງພະບາງ ຖືວ່າໄດ້ອອກໝົດແລ້ວ ໃນຈຳນວນເບື້ອງຕົ້ນແມ່ນມີສາມຄົນ, ສອງຄົນໄດ້ອອກໄປເມື່ອອາທິດກ່ອນແລ້ວ ແລະ ອີກຜູ້ໜຶ່ງຈະອອກໂຮງໝໍ ຖືວ່າບໍ່ມີຜູ້ປິ່ນປົວ ຫຼືວ່າຜູ້ຕິດເຊື້ອຢູ່ແຂວງ